ນີ້ກໍຊິເປັນພາບບັນຍາກາດແຄມເຮືອນສາວໂສດເຮົາເນາະ ທີ່ແມ່ສຳຫວັງຊິໃຫ້ເບິ່ງ. ໂອ້ ເຮືອນເພິ່ນກໍແຄມທົ່ງນາເນາະ. ບໍ່ແມ່ນໜອງສະ ແຕ່ວ່າມີນ້ຳຕະຫຼອດປີເລີຍ. ໂອ້ ເປັດຫາກິນ ຫາຫອຍຫາປູ ແກັບໆໆໆ. ພຸ້ນໄດ໋ ມີນ້ຳອີກແລ້ວ ແຕ່ພຸ້ນກໍດີ. ບັນຍາກາດ ມີແຕ່ດົງແຕ່ປ່າ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍໄດ້ນຳພາ FC ມາຫາສາວໂສດໜ້າໃໝ່ ເປີດໃຈເປັນຄັ້ງແລກວັນນີ້ແຫຼະເນາະທຸກຄົນ. ໂດຍ ກະເຊິ່ງໄດ້ເດີນທາງມາຫາເພິ່ນ ກະມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ກະໃຊ້ເວລາເກືອບຊົ່ວໂມງເພື່ອຊິເດີນທາງມາຮອດບ້ານສາວໂສດເນາະທຸກຄົນ ໄກກັນເຕີບ. ອັນນີ້ກະແມ່ນເປັນບັນຍາກາດອ້ອມຮອບແຄມບ້ານເພິ່ນເນາະ ອອກມາຖ່າຍຢູ່ແຄມບ້ານ ເພາະວ່າຢູ່ເຮືອນມັນມີສຽງເພງລົບກວນຫຼາຍເນາະ. ມື້ນີ້ກະເປັນມື້ງາມຍາມດີ ມັນກະມີຄົນແຕ່ງງົມແຕ່ງງານ ມີສຽງຕູ້ເນາະ. ໂດຍ ແລະກະທີ່ສຳຄັນເນາະ ຕ້ອງກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບ. ກະຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີທຸກຄົນເດີ. ໂດຍ ສາທຸເນາະ. ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂດຍ ກໍພໍດີຄົນໂທມາເນາະທຸກຄົນ ກໍເລີຍຕັດໄປໜ້ອຍໜຶ່ງ. ມື້ນີ້ກໍແດດແດດ ຫຼັງຈາກທີ່ໜາວມາ 2-3 ວັນເນາະ ມື້ນີ້ກໍມາແດດອີກ ແດດແຮງແຮງ ຈັກວ່າຮອດບໍ່ຈັກ 30 ປາຍອົງສາເນາະ. ຕອນນີ້ກໍໄດ້ເດີນທາງມາຮອດແລ້ວ ກໍເຫື່ອແຕກເຫື່ອແຕນ ມາຢືນເປີດຄລິບຢູ່ຮົ່ມກ່ອນ ຖ້າສາວບຸນປຽງເພິ່ນຖ່າຍຄລິບກ່ອນເນາະ ດຽວແມ່ສົມຫວັງຈັ່ງຖ່າຍນຳຫຼັງ. ພາບບັນຍາກາດອ້ອມຮອບແຖວນີ້ກໍດີດີທຸກຄົນເດີ ມີນ້ຳເປັດຫຼິ້ນແຊວໆຢູ່ເນາະ. ບັນຍາກາດດີຂະໜາດເລີຍ ໝູ່ບ້ານສາວໂສດຫັ້ນ. ໂດຍ ກໍໂອເຄເນາະທຸກຄົນ ກໍໄປພໍ້ສາວໂສດເພິ່ນພ້ອມໆກັນ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ໄປພໍ້ສາວໂສດເພິ່ນພ້ອມໆ. ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍໄດ້ເດີນທາງມາຫາສາວໂສດໜ້າໃໝ່ເນາະທຸກຄົນ. ໂດຍ ພາ FC ມາຫາສາວໂສດ ຕາມຫາສາວໂສດໜ້າໃໝ່. ໂອ້ ແດດຊ້ຳມື້ນີ້ເນາະ. ແມ່ນ. ແດດແຮງອີ່ຫຼີແລ້ວ ເພື່ອມາເຮືອນເຈົ້າ ຈົນຊິເປັນວິນ ຂີ່ລົດຈົນຊິຮອດຊົ່ວໂມງ. ກະກ່ອນອື່ນຂໍອະນຸຍາດຖາມຊື່ເນາະ ຊື່ວ່າຈັ່ງໃດນາງ? ຊື່ແຊງ. ແຊງ. ໂດຍ. ໝາກແລງແຊງແມ່ນຊິບໍ່? ແມ່ນ. ເອີ້ນສັ້ນໆວ່າແຊງເນາະ ນ້ອງແຊງ. ໂດຍ. ອາຍຸຈັກປີແລ້ວ? 18. 18 ປີ. ໂດຍ. ມີອ້າຍເອື້ອຍນ້ອງຄີງຈັກຄົນ? ລູກສາວດຽວ. ລູກສາວດຽວ. ໂດຍ. ອໍ ທຸກຄົນເປັນລູກສາວດຽວເລີຍ ທັງເປັນລູກຄົນດຽວອີກບໍ່? ແມ່ນ. ໂອ້ ລູກສາວດຽວ ລູກສາວກົກກໍຢູ່ນີ້ ລູກສາວຫຼ້າກໍຢູ່ນີ້ເນາະ. ແມ່ນ. ຢູ່ເຮືອນເຮັດອາຊີບຫຍັງ? ຂາຍຜັກ. ຂາຍຜັກ. ແມ່ນ ເກັບຜັກໄປຂາຍ. ຂາຍເຄື່ອງຕະຫຼາດ ຂາຍຜັກຂາຍຫຍ້າ. ແມ່ນ. ເຮັດນາຢູ່ບໍ່? ເຮັດ ແຕ່ວ່ານາໜ້ອຍ ບໍ່ພໍກິນ. ຊື້ເຂົ້າກິນ. ຊື້ເຂົ້າກິນພ້ອມ. ໂດຍ. ແບບນາບໍ່ຫຼາຍບໍ່ ຫຼືວ່າຕັ້ງເຮັດເອົາໜ້ອຍໜຶ່ງ? ນາບໍ່ຫຼາຍ. ຜ່ານມາເຄີຍເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ເຄີຍ. ຮອດຫ້ອງໃດ? ມ.4. ຮອດ ມ.4 ແລ້ວ. ແມ່ນ. ຈົບລຽບຮ້ອຍ. ບໍ່ໄດ້ໃບປະກາດ. ໝາຍຄວາມວ່າຮອດຫ້ອງ ມ.4 ແລ້ວຢ່າ? ແມ່ນ. ຢ່າໄດ້ຫຼາຍປີແລ້ວເນາະ. ປີກາຍ. ຮຽນຊ້າ. ຖືວ່າອ່ານໄດ້ຂຽນເປັນລຽບຮ້ອຍເນາະ. ໂດຍ. ພາສາລາວໄທ. ໂດຍ. ອັງກິດເດ້ຊະ? ບໍ່ຢາກໄດ້ປານໃດ. ໄດ້ໜ້ອຍໜຶ່ງ. ໂດຍ. Good morning, I love you ນີ້ໄດ້ຢູ່ເນາະ. ໄດ້. Bye bye baby. ຄືມື້ນີ້ນີ້ທາງເຈົ້ານີ້ຢາກອອກມາເປີດໃຈບໍ່? ແມ່ນ. ເປີດໃຈຫາຄົນຄຸຍບໍ່ ຫຼືວ່າຫາຄູ່ຊີວິດໄປເລີຍ? ຫາຄົນຄຸຍ. ຫາຄົນຄຸຍ. ໂດຍ. ຖ້າຫາກວ່າຄຸຍຖືກໃຈເດ້ຊະ? ຄຸຍຖືກໃຈ. ສົມມຸດເພິ່ນຢາກໄດ້ເປັນເມຍປະມານນີ້. ຍັງບໍ່ພ້ອມ. ຢາກຄຸຍເບິ່ງກ່ອນ. ແມ່ນ. ໃຊ້ເວລາຄຸຍດົນບໍ່ ຈັ່ງຊິປ່ຽນແປງສະຖານະ? ດົນຢູ່. ຄືວ່າອອກມາເປີດໃຈນີ້ ພໍ່ແມ່ຮູ້ຢູ່ບໍ່? ຮູ້. ແລ້ວມີສະເປັກທາງ ຕັ້ງໄວ້ຢູ່ບໍ່ທາງເຈົ້າເອງ? ບໍ່ມີ. ບໍ່ມີ. ໂດຍ. ສູງຕ່ຳດຳຂາວ. ໂດຍ. ນິໄສໃຈຄໍເພິ່ນເດ້ ມັກຄົນແບບໃດ? ນິໄສໃຈຄໍ. ໃຈດີ. ມັກຄົນໃຈດີ. ເວົ້າດັງເດ້ ມັກຄືບໍ່? ບໍ່ມັກຄົນເວົ້າດັງ. ແມ່ນ. ກິນເຫຼົ້າສູບຢາ. ບໍ່ມັກຄົນກິນເຫຼົ້າ. ບໍ່ມັກຄົນກິນເຫຼົ້າ. ສູບຢານີ້ໄດ້ຢູ່? ໄດ້ຢູ່ ແຕ່ບໍ່ໃຫ້ສູບໃກ້. ບໍ່ຢາກໃຫ້ມາສູບໃກ້ເຈົ້ານະບໍ່? ແມ່ນ. ຄືໝາຍຄວາມວ່າເວລາຊິສູບແລ້ວແມ່ນຫຍັບອອກໄປຈັກໜ່ອຍ. ແມ່ນ. ກິນເຫຼົ້າກິນເບຍນີ້ ຖ້າຫາກວ່າມີວຽກມີງານເດ້ຊະ ມີງານຫັ້ນງານນີ້ ໃຫ້ກິນ. ກິນໄດ້ເນາະ. ໂດຍ. ແບບວ່າໜຸ່ມໆທີ່ຊິເຂົ້າມານີ້ ສ່ວນຫຼາຍກໍບາງຄົນກໍເປັນຜູ້ບ່າວໂສດເນາະ ບາງຄົນກໍເປັນພໍ່ຮ້າງນາງໝ້າຍ ຈັ່ງຊີ້ກໍຮັບໄດ້ບໍ່? ໄດ້. ມີລູກຕິດ. ໂດຍ. ຊິບໍ່ຕີນກັບລູກເພິ່ນບໍ່ ຍັງໜຸ່ມຊ່ຳເນາະ. ຜ່ານມານີ້ກໍເຄີຍແບບວ່າມີຜູ້ບ່າວຢູ່ບໍ່? ມີຢູ່. ຮະ? ມີ. ຄົນລາວບໍ່ ຫຼືວ່າຄົນໄທ? ຄົນລາວ. ໂອ້ ບ້ານດຽວກັນບໍ່ ຫຼືບ້ານອື່ນພຸ້ນ? ບ້ານອື່ນ. ຄົບກັນໄດ້ຈັກປີ? ປະມານ 5 ເດືອນ. ເຫັນໜ້າເຫັນຕາກັນຢູ່ບໍ່? ເຫັນ. ໂອ້ ແລ້ວເລີກກັນບາດນີ້? ແມ່ນ. ເປັນແນວໃດຄືເລີກກັນ? ເພິ່ນມີຄົນໃໝ່ບໍ່ ຫຼືເຈົ້າມີຄົນໃໝ່? ແມ່ນ ມີຄົນໃໝ່. ເຈົ້າເຫັນເອງບໍ່ ຫຼືວ່າເພິ່ນມາຂໍເລີກ? ເພິ່ນບອກເອງ. ໄຫ້ແລ້ວເນາະ. ບໍ່ໄຫ້? ບໍ່ເປັນຫຍັງ. ບໍ່ເປັນຫຍັງ ສາວໂສດ. ຖ້າຄັນເອົານີ້ ເອົາຊູ້ບໍ່ ຫຼືຊິເອົາແບບເມືອຢູ່ເຮືອນນຳຜົວ ແຕ່ງດອງນີ້? ມາຢູ່ພີ້ ມາຢູ່ເຮືອນນຳ. ມາຢູ່ເຮືອນທາງນຳເຈົ້າພີ້? ແມ່ນ. ເພາະວ່າລູກສາວດຽວເນາະ? ແມ່ນ. ຄັນວ່າໄປຫຼິ້ນໄປທ່ຽວຊື່ນີ້ໄດ້ຢູ່? ໄດ້. ແຕ່ວ່າຄັນໃຫ້ຢູ່ບ້ານຜົວປະຈຳນີ້ຢູ່ບໍ່ໄດ້? ບໍ່ໄດ້. ເພາະວ່າຕ້ອງເບິ່ງພໍ່ເບິ່ງແມ່ເນາະ. ໂດຍ. ເປັນລູກສາວດຽວ. ເພິ່ນຕັ້ງບໍ່ໄດ້ບໍ່ເນາະ ຫຼືເພິ່ນຕັ້ງຢາກເອົາແຕ່ເຈົ້າ? ເພິ່ນກໍເຄີຍເວົ້າຢູ່ບໍ່? ບໍ່. ອອກໂຮງຮຽນນີ້ໄດ້ 2 ປີແລ້ວເນາະ 2 ປີ 3 ປີແລ້ວ. ແມ່ນ. ຊຸມື້ນີ້ເຈົ້າເຮັດວຽກເຮັດງານຫຍັງ? ເກັບຜັກຂາຍ. ໂອ້ ບໍ່ໄດ້ໄປເຮັດແບບວຽກໂຮງງານໂຮງຫຍັງບໍ່? ບໍ່ໄດ້ໄປ. ພໍ່ແມ່ບໍ່ໃຫ້ໄປບໍ່ ຫຼືວ່າຕັ້ງບໍ່ຢາກໄປ? ບໍ່ໄດ້ໄປ ເພາະວ່າເກັບຜັກໄດ້ມີເວລາພັກຜ່ອນ. ໂອ້ ເປັນວຽກອິດສະຫຼະເນາະ. ແມ່ນ. ເຂົ້າຂາຍຢູ່ຕະຫຼາດໃນເມືອງ? ຢູ່ເຊໂນ. ໄປຂາຍຢູ່ເຊໂນພີ້? ແມ່ນ. ເຊໂນກັບສະຫວັນນີ້ພີ້ເລີຍໝໍ້ກວ່າເນາະ. ໂດຍ. ບັດຍາມເຮັດນານີ້ພໍ່ໄດ້ພາເຮັດນາເນາະ? ນ້າສາວ ນ້າເຂີຍ. ຢູ່ເຮືອນນຳກັນນີ້ມີຈັກຄົນດຽວ? ຢູ່ເຮືອນຄົນລະຫຼັງ ແຕ່ວ່າໄປເຮັດນຳກັນ. ເວລາຍາມເຮັດວຽກແລ້ວໄປເຮັດນຳກັນ? ແມ່ນ. ແລ້ວກໍປັນເຂົ້າກັນ? ແມ່ນ. ທາງເຈົ້ານີ້ມີຢູ່ບໍ່ລົດໄຖເຮັດນາກະ? ລົດພໍ່ຕູ້ແມ່ຕູ້. ລົດພໍ່ເຖົ້າເນາະ. ໂດຍ. ນີ້ກະເຮັດນຳກັນ ແບ່ງກັນບາດ. ແມ່ນ. ຄ່າສິນສອດນີ້ຄືຊິແພງຂະໜາດເນາະ ລູກສາວດຽວ. ບໍ່ແພງ. ອັນຊາວນຳບ້ານເຈົ້ານີ້ ເພິ່ນແຕ່ງດອງກັນນີ້ ຄ່າດອງແພງຢູ່ບໍ່? ຈັກເດ. ບໍ່ເຄີຍໄດ້ຍິນເວົ້າບໍ່? ແມ່ນ. ບໍ່ເຄີຍໄດ້ໄປໃສ. ແລະເຈົ້າມັກອັນໜຸ່ມໆ ອາຍຸປະມານເທົ່າໃດ? 20 ປາຍຂຶ້ນໄປ. 20 ປາຍຂຶ້ນໄປ ຫາເທົ່າໃດ? ຫາ 60 70. ໂອ້ ເປັນແນວໃດຄືເລືອກຄົນໜຸ່ມລຸ້ນໃຫຍ່? ບໍ່ມັກລຸ້ນດຽວກັນ. ບໍ່ມັກລຸ້ນດຽວກັນ. ແມ່ນ. ມັກລຸ້ນດຽວກັນນີ້ ມັນເປັນແນວໃດ? ໄປກັນບໍ່ລອດບໍ່? ແມ່ນ. ເວລາຜິດຖຽງກັນນີ້ກະຖຽງເກັ່ງສ່ຳກັນ. ຄັນລຸ້ນໃຫຍ່ເດ້ຊະ? ລຸ້ນໃຫຍ່ເຂົາເຈົ້າບໍ່ເວົ້າແຮງດອກ. ແລ້ວກໍເພິ່ນກໍຊິເອົາໃຈເຮົາກວ່າລຸ້ນສ່ຳກັນເນາະ. ແມ່ນ. ກໍເລີຍເລືອກທີ່ໜຸ່ມໃຫຍ່. ແມ່ນ. ມັກໜຸ່ມທາງໃດເປັນພິເສດ? ຢູ່ໃສກໍໄດ້. ຢູ່ໃສກໍໄດ້. ແມ່ນ. ລາວ ໄທ ຫຼືວ່າຕ່າງປະເທດກໍໄດ້. ໂດຍ. ຕ່າງປະເທດນີ້ ຄັນວ່າເພິ່ນຊິພ້ອມມາຢູ່ເມືອງລາວນີ້ ຖືວ່າເໝາະກັບນ້ອງເພິ່ນເນາະ. ໂດຍ. ເພາະວ່ານ້ອງເພິ່ນກໍເປັນລູກສາວດຽວ ຖືວ່າມາຢູ່ພີ້ໄດ້ສະດວກເລີຍ. ໂດຍ. ແລະແຖວບ້ານເຮົານີ້ກໍບໍ່ມີບໍ່ ແບບຜູ້ບ່າວມາມັກມາຫຍັງ? ບໍ່ມີ. ຫຼືເຈົ້າບໍ່ເປີດໃຈລົມກັບເຂົາ? ບໍ່ມີ. ບໍ່ໄດ້ສົນໃຈເລີຍ. ບໍ່ຜ່ານ ຄົນບ້ານດຽວກັນ. ເຄີຍມັກແລ້ວ ແຕ່ວ່າເຂົາບໍ່ມັກຄືນ. ມັກເຂົາຂ້າງດຽວ. ແມ່ນ. ເຈົ້າຄືບໍ່ບອກເຂົາ? ເບິ່ງເຂົາແລ້ວຄືຊິອັນນັ້ນແຫຼະ. ບາງທີເຈົ້າບອກເຂົາ ເຂົາມັກຢູ່ບໍ່ຈັກເດ້ ເຂົາບໍ່ຮູ້ວ່າເຈົ້າມັກເນາະ. ກໍເລີຍເລືອກທີ່ຈະເກັບໄວ້ຄົນດຽວ. ແມ່ນ. ຈົນທຸກມື້ນີ້ເຂົາກໍບໍ່ຮູ້ເລີຍ. ເຂົາເມຍແລ້ວບໍ່ດຽວນີ້? ຍັງ. ຍັງຢູ່. ແມ່ນ. ໄປຫາເງິນແລ້ວບໍ່ ຫຼືຍັງຢູ່ບ້ານ? ໄປຫາເງິນມາແລ້ວ. ຢູ່ບ້ານ. ຢູ່ເຮືອນນີ້ກໍຂາຍເຄື່ອງບໍ່ ເຮືອນເຈົ້ານະ? ຂາຍຢູ່ ຂາຍເຄື່ອງໜ້ອຍດຽວ. ຂາຍເຄື່ອງໜ້ອຍດຽວ. ແມ່ນ ຕູບນ້ອຍໆ. ປະເພດໃດ? ລູກຊີ້ນ. ລູກຊີ້ນ. ແມ່ນ. ເຂົ້າໜົມ? ບໍ່ມີຂະໜົມ. ຕຳ? ໂດຍ. ຕຳເປັນບໍ່ເຈົ້າກະ? ເປັນ. ໂອ້ ແຊບຢູ່ບໍ່ ຫຼືເຄັມ? ເຮັດກິນເປັນຫຼາຍຢ່າງຢູ່ບໍ່ເຈົ້າ? ໂດຍ ເປັນຫຼາຍຢ່າງຢູ່. ປະເພດແບບໃດແດ່ ເຮັດກິນເປັນແດ່ ທີ່ຖະໜັດ ທີ່ເຄີຍເຮັດເລື້ອຍ? ຂົ້ວ ຜັດ ແກງ. ໂອ້ ຕຳ. ປະເພດຂົ້ວ ປະເພດຜັດ. ແມ່ນ. ປະເພດແກງ. ໂດຍ. ຕຳຊົ່ວ ຕຳມົ້ວ. ເຮືອນເພິ່ນຂາຍຕຳຊົ່ວຕຳມົ້ວທຸກຄົນ ຕຳໝີ່ແຫຼະເນາະ. ແມ່ນ. ຄົກເທົ່າໃດຂາຍຢູ່ພີ້? ຄົກ 25. ໂອ້ ຂາຍໄປພໍໄດ້ກິນ ພໍໄດ້ກິນກຳໄລເລັກນ້ອຍເນາະ. ກຳໄລກໍບໍ່ຫຼາຍ. ບໍ່ຮອດແສນ ເພາະເຮົາຂາຍຖືກ. ຢູ່ບ້ານນີ້ມີຮ້ານຂາຍຕຳຈັກຮ້ານ? ທໍ່ເຮືອນເຈົ້ານີ້ບໍ່? ສອງສາມຮ້ານ. ໄດ້ຂາຍດີຢູ່ບໍ່ແຕ່ລະມື້? ຮອດບໍ່ ອັນ 50 ຄົກ? ໂອ້ ບໍ່ຮອດ. ມື້ລະສອງສາມຄົກ. ຄືຊິໄດ້ຂາຍໜ້ອຍແທ້. ໄປຂາຍອັນເຄື່ອງຕະຫຼາດນີ້ ເຈົ້າກໍໄປນຳແມ່ຢູ່ບໍ່ ຫຼືເຈົ້າໄປຜູ້ດຽວ? ແມ່ໄປຕ່າງຫາກ ເຮົາໄປເກັບຜັກຂາຍເອງ. ໂອ້ ເຈົ້າເປັນລູກມືຢູ່ບ້ານ. ແມ່ນ. ສ່ວນໄປຕະຫຼາດແມ່ເຈົ້າ? ໄປເກັບຜັກເອງ ແລ້ວກະເກັບມື້ນີ້ຂາຍມື້ອື່ນເຊົ້າ ແມ່ກໍໄປລັດເກັບ ໄປລັດຂາຍເທື່ອໜຶ່ງ. ເພາະວ່າແມ່ໄປລັດເອົາຢູ່ຕະຫຼາດເທື່ອໜຶ່ງ. ເກັບຜັກນີ້ ຜັກປະເພດໃດທີ່ໄປຂາຍ? ຜັກສະໝິກ ຜັກຕິ້ວ. ໂອ້ ຂີ້ເຫຼັກ. ຜັກຂີ້ເຫຼັກນີ້ຕົ້ມແລ້ວຮຽບຮ້ອຍ? ແມ່ນ ປັ້ນ ໄປຂາຍ. ໄຂ່ມົດແດງເດ້? ບໍ່ໄດ້ແຍ່ເນາະ. ບໍ່. ເຈັບເດ້ຕົວນີ້. ປະເພດນີ້ເຈັບເນາະ. ແມ່ນ. ຜັກບົ່ວຜັກຫອມໃສ່ລາບນີ້ບໍ່ໄດ້ຂາຍ? ບໍ່ໄດ້ຂາຍ. ຂາຍປະເພດຜັກທຳມະຊາດເນາະ. ແມ່ນ. ຕອນນີ້ກໍຄືວ່າ ພ້ອມແລ້ວທີ່ຈະມາເປີດໃຈບາດນີ້ເນາະ. ໂດຍ. ຄຸຍເບິ່ງສາກ່ອນ. ແມ່ນ. ເຂົ້າມົກເຂົ້າໃຈກັນ ຈັ່ງເວົ້າກັນໃໝ່ອີກທີຕິ. ໂດຍ. ກະມີຊ່ອງທາງຕິດຕໍ່ຢູ່ບໍ່ ທາງເຈົ້າເອງ? ມີ. ທາງໃດ? ທາງລາຍ. ມີທາງລາຍເນາະ. ໂດຍ. ຖາມວ່າເພິ່ນທັກເຂົ້າມາກະຕອບເພິ່ນແດ່ເດີ. ໂດຍ. ເພາະວ່າ FC ບາງຄົນກະເນາະ ເພິ່ນກະທັກເຂົ້າມາແລ້ວ ເຮົາເປີດໃຈໃໝ່ໄວ້ນີ້ນະ. ເຮົາກະຊິເມື່ອຍແລ້ວ ບາດນີ້ບໍ່ໄຫວຕອບແລ້ວ ສົມມຸດວ່າ ຄັນວ່າມີຫຼາຍຄົນຫັ້ນນະ. ໂດຍ. ບາງຄົນກະບໍ່ມີ ສີ່ຫ້າຄົນນີ້ແຫຼະ ທັກເຂົ້າມາວ່າ ຜູ້ບາງຄົນກະທັກເຂົ້າມາ ໂທລະສັບຈົນຢາກເລີພຸ້ນແຫຼະ ຕິວເຕົ້າ ຕິວເຕົ້າແຫຼະ FC ທັກເຂົ້າມາ ກະພະຍາຍາມຕອບເພິ່ນ. ໂດຍ. ຖ້າວ່າບາງຄົນນີ້ເນາະ ເພິ່ນຢູ່ຕ່າງປະເທດນີ້ ເພິ່ນກະໂທມາ ເພິ່ນເວລາບໍ່ຕົງກັບເຮົາເນາະ. ແມ່ນ. ກາງເວັນຊິເປັນກາງຄືນເພິ່ນ ແລະເຈົ້າຊິສະດວກຄຸຍກັບເພິ່ນຢູ່ບໍ່ບາດນີ້? ຄັນໂທມາຕອນທັນໄດ້ນອນກະຄຸຍໄດ້ຢູ່. ແຕ່ວ່າຢາກນອນໄວນີ້. ກາງຄືນນີ້ຈັກໂມງກະວ່ານອນ? 8 9 ໂມງ. 8 9 ໂມງກະນອນແລ້ວ. ໂດຍ. ຕື່ນເດິກລຸກເຊົ້າຢູ່ບໍ່ເຈົ້າ? ຕື່ນ 5 ໂມງ 6 ໂມງ. ລູກໜຶ້ງເຂົ້າບໍ່? ແມ່ນ. ປົກກະຕິລູກສາວດຽວຊິຂີ້ຄ້ານແດ່ເນາະ ອັນນີ້ບັດລູກໜຶ້ງເຂົ້າ ລູກໜຶ້ງເຂົ້າແຕ່ງກິນ. ແມ່ນ. ແມ່ນະໄປຕະຫຼາດ. ແມ່ກະໄປຕະຫຼາດ. ສຽບລູກຊີ້ນ. ເຈົ້າສຽບລູກຊີ້ນຖ້າແມ່ບາດ. ແມ່ນ. ເປີດອັນມິນິມາດຖ້າແມ່ຢູ່ເຮືອນ. ມິນິມາດກະທ່ອມນ້ອຍ. ມິນິມາດກະທ່ອມນ້ອຍສາວເພິ່ນນະ. ເອີຍເນາະ ເຈົ້ານີ້ສູງເນາະ. ເປັນຄົນສູງ. ໂດຍ. ພໍ່ແມ່ນີ້ເຖົ້າເບິດແລ້ວບໍ່ ຫຼືວ່າໃດໆ? ຍັງ ຍັງໜຸ່ມຢູ່. ໂດຍ. ກະລອງລົມກັບພໍ່ກັບແມ່ຢູ່ບໍ່ ກ່ອນຊິມາເປີດໃຈ ທີ່ວ່າ ຖ້າວ່າມີ ເຮົາເອົາຜົວທີ່ມີອາຍຸຫຼາຍສ່ຳພໍ່ແມ່ຊີ້ ພໍ່ແມ່ເຮົາຮັບໄດ້ບໍ່? ເປັນໄປໄດ້ຢູ່ ພໍ່ແມ່ເປັນຄົນງ່າຍ. ພໍ່ແມ່ເປັນຄົນງ່າຍ. ແມ່ນ. ຕາມໃຈລູກແດ່ນະເນາະ. ໂດຍ. ກະຊິວ່າແລ້ວແຕ່ ກໍແລ້ວແຕ່. ກະມີຫຍັງເຈົ້າ ທາງເຈົ້າຢາກຝາກເຖິງໜຸ່ມໆທີ່ເຂົ້າມາຈີບເຈົ້າ? ບໍ່ຢາກໃຫ້ຕົວະປະມານນີ້ບໍ? ແມ່ນ. ຖ້າວ່າມີ FC ບາງທ່ານເພິ່ນຢາກມາຫຼິ້ນມາຫົວນຳຮອດເຮືອນຮອດຊານ ກະສະດວກຕ້ອນຮັບຢູ່ບໍ? ບໍ່ສະດວກປານໃດ. ບໍ່ສະດວກປານໃດ. ແມ່ນ. ເພາະວ່າຄາໄປວຽກຊີ້ບໍ? ແມ່ນ. ເຂົາວ່ານັດກັນພໍ້ກັນຢູ່ແຖວຮ້ານອາຫອງອາຫານນີ້ໄດ້ບໍ? ຄັນບໍ່ໄດ້ເຄີຍໄປ. ຮະ? ບໍ່ໄດ້ເຄີຍໄປຫຼິ້ນໄປທ່ຽວ? ແມ່ນ. ທາງເຈົ້າເອງນີ້ບໍ່ໄດ້ໄປຫຼິ້ນໄປທ່ຽວໃສບໍ? ບໍ່ໄດ້ໄປ. ໄປທ່ຽວໄກສຸດນີ້ຮອດໃສກະວ່າ? ຮອດບໍ່? ໄປແຕ່ຕະຫຼາດ. ໂອ້ ໄປຫຼິ້ນກາງຄ່ຳກາງຄືນນຳໝູ່ນີ້ບໍ່ໄດ້ໄປ? ພໍ່ແມ່ຫວງບໍ? ບໍ່ໄດ້ຫວງ ແຕ່ວ່າບໍ່ຢາກໄປ. ບໍ່ເຄີຍໄປ ແຕ່ ເສຍດາຍເງິນ. ອີກຢ່າງກໍບໍ່ເຄີຍໄປນະເນາະ. ແມ່ນ. ແລ້ວກໍບໍ່ຄິດຢາກໄປ. ບໍ່ໄດ້ຢາກໄປຫາເງິນເມືອງໄທບໍ? ມີຄວາມຄິດຢູ່ ແຕ່ວ່າຍັງບໍ່ມີເງິນເຮັດບັດ. ຜ່ານມາຍັງບໍ່ເຄີຍໄປຫາເງິນເມືອງໄທຈັກເທື່ອ? ບໍ່ເຄີຍ. ບຸນຊ່ວງເຮືອມຸກດາຫານໄດ້ໄປບໍ່? ໄດ້ໄປແຕ່ສະຫວັນຫັ້ນນີ້. ຄັນຢາກໄປ ຄັນສົມມຸດໄດ້ໄປນີ້ ຢາກໄປເຮັດງານຫຍັງ? ຮ້ານອາຫານ ເປັນເດັກເສີບ. ບໍ່ແມ່ນໄປເປັນເຊບເນາະ. ຢາກໄປເຮັດງານຮ້ານອາຫານ. ແມ່ນ. ນອກຈາກງານຮ້ານອາຫານແລ້ວ ມັກງານປະເພດແບບໃດອີກບາດ? ຂາຍເຄື່ອງ. ຂາຍເຄື່ອງ ແບບທີ່ຖະໜັດກວ່າເນາະ. ແມ່ນ. ຜ່ານມາກໍເຄີຍມັກຜູ້ບ່າວແລ້ວຄັ້ງໜຶ່ງ ສະແດງວ່າເຈົ້ານີ້ກໍຮູ້ຈັກຄວາມຮັກແລ້ວເນາະ. ໂດຍ. ວ່າມັນສຸກມັນເສົາແບບໃດກໍຮູ້ແລ້ວ. ໂດຍ. ອົກຫັກກໍເຄີຍແລ້ວ ຫວັງວ່າຊິບໍ່ອົກຫັກອີກເດ້ເນາະ. ກໍໂອເຄຊັ້ນເນາະທຸກຄົນ. ລືມຖາມ ສົມມຸດຄັນແຕ່ງດອງນີ້ ເຈົ້າມັກເຮັດແບບງານໃຫຍ່ບໍ່ ຫຼືວ່າແບບນ້ອຍໆ? ທຳມະດາ. ເອົາທຳມະດາ. ໂດຍ. ວ່າຄັນເອົາເຮັດໃຫຍ່ຫຼາຍກໍເບິດເງິນຄ່າດອງແນ່ເນາະ. ແມ່ນ. 50 ລ້ານບໍ່ພໍຄ່າເຂົ້າປຸ້ນຄືເພງເພິ່ນຮ້ອງແລ້ວເນາະ. ຢູ່ບ້ານເຮົານີ້ສ່ວນຫຼາຍຈັດງານດອງນີ້ເຂົ້າປຸ້ນບໍ່ສ່ວນຫຼາຍ? ແມ່ນ. ບັດເຊີນແນ່ເນາະ. ໂດຍ. ກາງຄືນງານ ມີຟ້ອນລຳວົງລຳເວັງ. ແມ່ນ. ເຄີຍໄປຢູ່ບໍ່ເຈົ້າ? ຮະ? ເຄີຍ. ໝູ່ລຸ້ນດຽວກັນນີ້ກໍຍັງໂສດນີ້ກໍມີຫຼາຍບໍ່? ມີຫຼາຍ. ແຕ່ວ່າໄປຫາເງິນເມືອງໄທບໍ່ ຫຼືວ່າຢູ່ບ້ານນີ້? ໄປຢູ່ນຳແມ່ຢູ່ໄທ. ພໍ່ແມ່ເຂົາໄປຫາເງິນເນາະ. ແມ່ນ. ກໍໂອເຄຊະ ໄວ້ພໍ້ກັນໃໝ່ມື້ໜ້າອີກ. ໂດຍ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ພຽງເທົ່ານີ້ເນາະ. ໂດຍ. ມື້ໜ້າມື້ໃນທີ່ວ່າມີທຸລະຊິແວະມາອີກ. ໂດຍ ສະບາຍດີ. ກໍໂອເຄເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວ ກໍຫວັງວ່າຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍເນາະທຸກຄົນ. ໂດຍຖ້າຫາກວ່າພາບໃດ ເນື້ອຫາໃດ ຫຼືວ່າຄຳເວົ້າຄຳຈາໃດມັນບໍ່ສຸພາບ ມັນບໍ່ເໝາະສົມເນາະ ກໍຕ້ອງກາບຂໍໂທດຂໍອະໄພເດີທຸກຄົນເດີ. ໂດຍ ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະທຸກຄົນ. ສຳລັບຄລິບນີ້ກໍຊິໄດ້ຂໍຕົວກັບບ້ານກ່ອນ ໃຊ້ເວລາເກືອບຊົ່ວໂມງເນາະ ເພື່ອຊິເດີນທາງກັບບ້ານ. ຕອນມາກີ້ນີ້ໃຊ້ເວລາຢູ່ 57 ນາທີ ຂີ່ມໍເຕີໄຊ. ຕອນເມືອນີ້ກໍຊິສ່ຳກັນແຫຼະເນາະ ຫຼືວ່າຊິໄວກວ່າບໍ່ ຂາເມືອເນາະ. ກໍໂອເຄ ໄວ້ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ບາຍບາຍ.